ເນາະ ສະບາຍດີເນາະ ຄືດີເຈປອງເນາະ ເພາະວ່າຕອນນີ້ກໍຊິໄດ້ມາສຳພາດໝູ່ບ້ານແຫ່ງໜຶ່ງ ເປັນຊົນເຜົ່າແຫ່ງໜຶ່ງເນາະ ທີ່ວ່າຍັງບໍ່ທັນເຄີຍມາຈັກເທື່ອເນາະ. ຕອນນີ້ກໍພົບແມ່ເຖົ້າຢູ່ຄົນໜຶ່ງເນາະ ນັ່ງຢູ່ໃນນີ້ ເພາະວ່າໃນເຮືອນຫຼັງນີ້ກໍເປັນເຮືອນຫຼັງໃຫຍ່ທີ່ສຸດໃນໝູ່ບ້ານເນາະ. ກໍລອງມາຊົມນຳກັນເນາະ ຊິເປັນຈັ່ງໃດກໍ ຕອນນີ້ຂໍສຳພາດແມ່ໃຫຍ່ເນາະ ເຂົ້າໃຈພາສາລາວຢູ່ບໍ່ເນາະ? ຄືຕອນນີ້ເຈົ້າຢູ່ບ້ານໃດ? ບ້ານໃດ ບ້ານຂອງເຈົ້ານີ້ຄືບໍ່ຈັກຊື່ບ້ານ ຄືລາວບໍ່ຮູ້ເລື່ອງອີ່ຫຍັງເນາະຕອນນີ້ເນາະ. ສົງໄສລາວມີແຕ່ກິນກັບນອນຢ່າງດຽວ. ອາຍຸຈັກປີແຫຼະ? ເກີດ 100 ກວ່າປີ. ເຈົ້າເກີດປີໃດ? ປີຈໍ. ເກີດປີຈໍ. ໂອ້ ບໍ່ຈັກຫຍັງຫຼາຍ. ໂອ້ ມີແຕ່ວ່າປີຈໍ ບໍ່ຮູ້ຈັກວ່າ 1900 ເທົ່າໃດ. ຄືຕອນນີ້ເພິ່ນກໍຄືວ່າແຫຼະເນາະ ແບບວ່າຄົນສະໄໝແຕ່ກີ້ເຂົາກໍຊິບໍ່ຈັກອີ່ຫຍັງຫຼາຍເນາະ. ກໍຄືຕອນນີ້ກໍຂອບໃຈຫຼາຍໆເນາະ ແມ່ນຊິວ່າໃຫ້ສຳພາດ ເພາະວ່າສຳພາດໄປຫຼາຍກວ່ານີ້ກໍຢ້ານແມ່ຕູ້ຊິບໍ່ເຂົ້າໃຈເນາະ. ຄືຕອນນີ້ກໍຊິໄດ້ເດີນທາງໄປຫາພວກຜູ້ໃດທີ່ເຂົ້າໃຈກວ່ານີ້ເນາະ. ໄປ ບາດນີ້ທີມງານຂອງພວກເຮົາ. ໂອເຄເນາະ ຄືຕອນນີ້ກໍເຂົ້າມາຮອດເຮືອນຫຼັງໜຶ່ງເນາະ ທີ່ເປັນເຮືອນທີ່ວ່າຫຼັງນ້ອຍເນາະ ເພາະວ່າຕອນນີ້ກໍຊິໄດ້ໄປຖາມຄົນຢູ່ໃນເຮືອນຫຼັງນີ້ເນາະ. ສະບາຍດີ ສະບາຍດີ ມີໃຜຢູ່ບໍ່? ມີໃຜຢູ່ບໍ່? ສະບາຍດີ ມີຄົນຢູ່ບໍ່? ບໍ່ຮູ້ວ່າເຂົາຊິເຂົ້າໃຈພາສາຂອງເຮົາຫຼືບໍ່ເນາະ. ອອກມາພີ້ແດ່ ມີໃຜຢູ່ບໍ່? ຄືຕອນນີ້ພວກເຮົາມາສຳພາດ ໂອ້ ເປັນພວກຊົນເຜົ່າເນາະ ກໍຍັງບໍ່ຮູ້ວ່າຊົນເຜົ່າອີ່ຫຍັງເນາະ. ຕາມທີ່ໄດ້ຮຽນມານີ້ກໍພໍຄຸ້ນໆຢູ່ເນາະ ກັບຊົນເຜົ່າກຸ່ມນີ້ເນາະ. ສະບາຍດີ ຄື ສະບາຍດີ. ອາສຸກຸລິ. ໂອ້ ເຂົາ ຄືເຂົາບໍ່ເຂົ້າໃຈພາສາເນາະ. ເຂົາອາດຈະບໍ່ເຂົ້າໃຈພາສາ ບໍ່ເຂົ້າໃຈຈັກດິເລີຍເນາະ ສ່ຳກັບວ່າບໍ່ເຂົ້າໃຈຈັກດິເລີຍເນາະ. ຄືທາງມືກ້ອງເຮົາ ຫຍັບມາເບິ່ງຢູ່ເນາະ ທາງມືກ້ອງເຮົາ ຄືຢາກໃຫ້ເຫັນໜ້າເພິ່ນນະ ຊິມີການສຳພາດ ຄືເທົ່າທີ່ຮຽນມານີ້ກໍອາດຊິເຂົ້າໃຈໃນຊົນເຜົ່າຂອງນີ້ເນາະ ຊິລອງໃຊ້ພາສານີ້ວ່າເຂົາຊິເຂົ້າໃຈບໍ່. ຊິບໍ່ເຂົ້າໃຈ. ໂອ້ ເຂົາເຂົ້າໃຈ ເຂົາເຂົ້າໃຈ ຖືວ່າເຂົາສື່ສານເຮົາໄດ້ເນາະ. ຊິບໍ່ເຂົ້າໃຈບໍ່? ຄືຕອນນີ້ເຂົາບອກວ່າ ພໍ່ແມ່ຂອງເຂົາໄປຫາເຜືອກຫາມັນມາເນາະ ວ່າເຂົາໃຊ້ກິນແທນເຂົ້າເປັນອາຫານ. ເຈົ້າບໍ່ຈິໂຈໂກ. ໂອ້ ເຂົາກໍບອກວ່າ ເຮືອນ ມີແຕ່ເຮືອນຫຼັງໃຫຍ່ເທົ່ານັ້ນທີ່ມີເຂົ້າກິນ. ເຈົ້າບໍ່ ເຈົ້າ ຊິບໍ່ ບໍ່ ຊິບໍ່ ບໍ່ ໃຈ. ເຂົາວ່າ ເວລານອນ ເຂົາບໍ່ມີມຸ້ງກາງເນາະ. ຄືຕອນນີ້ເຂົາບໍ່ມີມຸ້ງກາງ ກໍທາງທີມງານຂອງເຮົາກໍມາຮອບນີ້ກໍຊິບໍ່ໄດ້ມີມຸ້ງແລ້ວເນາະ ກໍຊິໃຫ້ເຂົານອນໃຫ້ຍຸງກິນເຂົາໄປກ່ອນ ປະມານນັ້ນແຫຼະເນາະ. ຈຸບາຍຈາເບກໍ ໂອ້ ແຕ່ລະມື້ນີ້ບາງຄັ້ງກໍບໍ່ມີກໍໄດ້ອົດ ໄດ້ອົດອາຫານການກິນເຂົາວ່າ ບາງຄັ້ງກໍໄດ້ເອົາໄປແລກເຂົ້າແລກນ້ຳ ເພາະວ່າບາງທີໄດ້ໜໍ່ໄມ້ໜໍ່ຕອງມາກໍໄປແລກເຂົ້າແລກນ້ຳ ເຂົ້າໄປໃນເມືອງເຂົາວ່າ. ອາບຣິກະບາຈາຈຸບາຍ ໂອ້ ເຂົາວ່າເວລາເຂົ້າໄປໃນເມືອງກໍຕ້ອງໄດ້ແຕ່ງຊຸດ ແຕ່ງຊຸດໃຫ້ມັນຄືໆແດ່ ເພາະວ່າຢູ່ແຖວບ້ານນອກນີ້ກໍມັນປະຢັດຊຸດ ກໍຊິໄດ້ມີການນຸ່ງແບບນີ້ແຫຼະ ຄືເຄີຍເຫັນນີ້ແຫຼະເນາະ. ຈະບໍ່ເຈຍ ຈະບໍ່ເຈຍ ບອກເຂົາວ່າມາຮອບໜ້າຊິເອົາເຂົ້າຈີ່ເອົາຂະໜົມມາໃຫ້. ຈະບໍ່ ຈະບໍ່ເຈຍ ຈະບໍ່ ໂອ້ ເຈຍ ບໍ່ໂຈດອກ. ໂອເຄເນາະ ຕອນນີ້ກໍໄດ້ລາພວກນ້ອງໆແລ້ວເນາະ ເພາະວ່າຊິໄດ້ໄປຫາເຄື່ອງມາຊ່ວຍເຫຼືອເນາະ. ໂອເຄ ບາຍບາຍ.